ບ່າວຈ່ອຍດີໃຈພີ່ນ້ອງ ໄດ້ຮັບຂ່າວດີແລ້ວພີ່ນ້ອງເນາະ. ປ້າ ດີໃຈ ຕື່ນເຕັ້ນຫຼາຍພີ່ນ້ອງ. ເຮີ້ຍ ບ່າວຈ່ອຍໄດ້ຮັບຂ່າວດີເລື່ອງເຮືອນພີ່ນ້ອງເນາະ ດີໃຈຫຼາຍ ເພາະວ່າເລື່ອງກະເທີບເຮືອນບ່າວຈ່ອຍເນາະ ບ່າວຈ່ອຍໄດ້ຮັບຂ່າວດີ ໄດ້ດີໃຈທີ່ຜູ້ໃຫຍ່ຊ່ອຍເຂົ້າມາພີ່ນ້ອງເນາະ. ເລື່ອງເຮັດກະເທີບເຮືອນບ່າວຈ່ອຍນະ ບ່າວຈ່ອຍດີໃຈຈົນເວົ້າຫຍັງບໍ່ຖືກ. ຂອບບຸນຂອບຄຸນແມ່ໃຫຍ່ໃຈດີເນາະ ຢູ່ທາງຕ່າງປະເທດ USA ພີ່ນ້ອງເນາະ. ບ່າວຈ່ອຍດີໃຈຫຼາຍພີ່ນ້ອງ ເວົ້າຫຍັງບໍ່ຖືກ. ບ່າວຈ່ອຍເພິ່ງຈະໄປຮັບເງິນກ້ອນໂຕ ກ້ອນໃຫຍ່ໆກ້ອນໜຶ່ງພີ່ນ້ອງ ສຳລັບບ່າວຈ່ອຍເນາະ ກະຖືວ່າກ້ອນໃຫຍ່ຢູ່ໄດ໋ພີ່ນ້ອງ. ກະດີໃຈ ປາດ ບໍ່ຄິດບໍ່ຝັນວ່າຊິໄດ້ໃນມື້ນີ້ພີ່ນ້ອງເນາະ. ໂອ້ຍ ດີໃຈແຮງພີ່ນ້ອງເນາະ. ກະລຸ້ນນຳກັນວ່າຊິເປັນກ້ອນໂຕສ່ຳໃດ ກະໄປລຸ້ນນຳກັນທ້າຍຄລິບເດີພີ່ນ້ອງເນາະ. ດູຄລິບໃຫ້ຈົບ ຝາກເປັນກຳລັງໃຈໃຫ້ບ່າວຈ່ອຍຄົນລະໄລຄົນລະແຊພີ່ນ້ອງເນາະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈ່ອຍກະຢູ່ທີ່ເຮືອນຂອງບ່າວຈ່ອຍພີ່ນ້ອງເນາະ ກະຢູ່ທີ່ເຮືອນຢູ່ທີ່ຊານຄືເກົ່າພີ່ນ້ອງເນາະ. ຫຼັງຈາກບ່າວຈ່ອຍຕິດພາລະກິດພີ່ນ້ອງເນາະ ອີກຢ່າງໜຶ່ງກະບໍ່ໄດ້ໄປຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມພີ່ນ້ອງເນາະ. ມາມື້ນີ້ກະບ່າວຈ່ອຍກະຕິດພາລະກິດເລື່ອງງານບຸນເນາະ ພໍ່ແມ່ພີ່ນ້ອງ. ມື້ນີ້ກະບໍ່ໄດ້ອອກໄປຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເລີຍ ຖືວ່າສອງມື້ພີ່ນ້ອງເນາະ ຕິດພາລະກິດ. ຫຼັງຈາກບ່າວຈ່ອຍຕິດພາລະກິດ ແລ້ວພາລະກິດ ບ່າວຈ່ອຍກະມີຂ່າວດີເຂົ້າມາພີ່ນ້ອງເນາະ ຊິມາແຈ້ງ FC ໃຫ້ພໍ່ແມ່ພີ່ນ້ອງ FC ໄດ້ຟັງ ແລ້ວກະໄດ້ຮູ້ນຳກັນເນາະ ວ່າອີ່ຫຍັງຂ່າວດີຂອງບ່າວຈ່ອຍ ກະມາລຸ້ນນຳກັນພີ່ນ້ອງເນາະ ວ່າຊິເປັນຫຍັງ. ກະຍັງບໍ່ທັນບອກພໍ່ແມ່ພີ່ນ້ອງ ແລ້ວກໍມາລຸ້ນນຳກັນພີ່ນ້ອງເນາະ ວ່າຊິເປັນຫຍັງ. ດຽວບ່າວຈ່ອຍສະເຫຼີຍໃຫ້ພໍ່ແມ່ພີ່ນ້ອງຟັງເນາະ. ບ່າວຈ່ອຍກໍຊິມາຖ່າຍຄລິບບ້ານໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງວ່າເລື່ອງເຮືອນຂອງບ່າວຈ່ອຍພີ່ນ້ອງເນາະ. ນີ້ແຫຼະເນາະພໍ່ແມ່ພີ່ນ້ອງ ຫຼັງຈາກພາລະກິດກໍມີຂ່າວດີພີ່ນ້ອງເນາະ ກະຊິມາແຈ້ງ FC ກັນໝົດທຸກຜູ້ທຸກຄົນນັ້ນແຫຼະພີ່ນ້ອງເນາະ. ບາງບ່າວຈ່ອຍນີ້ກະຊິຖ່າຍເລື່ອງເຮືອນໃຫ້ພໍ່ແມ່ພີ່ນ້ອງເບິ່ງວ່າບ່າວຈ່ອຍມີພາລະກິດຫຍັງ ມາລຸ້ນນຳກັນ. ຕໍ່ບ່າວຈ່ອຍຊິມາສະເຫຼີຍຕອນເຄິ່ງໜຶ່ງພີ່ນ້ອງເນາະ ຖ່າຍເຮືອນໃຫ້ພໍ່ແມ່ພີ່ນ້ອງເບິ່ງກ່ອນ. ນີ້ແຫຼະເນາະ ເຮືອນຊານບ້ານແປ້ນຂອງບ່າວຈ່ອຍພີ່ນ້ອງເນາະ. ກະຫຼັງຈາກບ່າວຈ່ອຍບໍ່ໄດ້ຖ່າຍກະຫຼາຍມື້ເຕີບແຫຼະພີ່ນ້ອງເອີຍເນາະ ຫຼາຍມື້ຫຼາຍວັນ ເພາະວ່າເຮົາກໍຄາພາລະກິດເນາະ. ອີກຢ່າງໜຶ່ງນີ້ແຫຼະ ທາງເຮືອນບ່າວຈ່ອຍວ່າເລື່ອງກະເທີບເຮືອນບ່າວຈ່ອຍເນາະ ກະຢາກມາທຸງໃຫຍ່ນັ້ນແລ້ວ. ນີ້ແຫຼະພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງເນາະ ທາງເຮືອນທາງຊານບ່າວຈ່ອຍ. ນີ້ພີ່ນ້ອງ ຊ່ວງຄ່ຳໆແລງໆເນາະ ເພາະວ່າເຮົາກະມາອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ທັດບັນຍາກາດຂອງເຮືອນຊານເນາະ. ຫຼັງຈາກບ່າວຈ່ອຍບໍ່ໄດ້ໄປຖ່າຍຄລິບສອງມື້ພີ່ນ້ອງເນາະ ກໍຕິດທຸລະ ຫຼືວ່າຕິດງານບຸນເນາະ ທີ່ວ່າເຮັດບຸນນຳເຂົານັ້ນແຫຼະພີ່ນ້ອງເນາະ ກໍເລີຍແບບບໍ່ໄດ້ອອກໄປຖ່າຍຄລິບ. ກໍບ່າວຈ່ອຍກໍໄດ້ຮັບຂ່າວດີແບບໃຫຍ່ສຳລັບບ່າວຈ່ອຍເນາະ ກໍຖືວ່າໃຫຍ່ເຕີບພີ່ນ້ອງເນາະ ເລື່ອງເຮືອນນີ້ແຫຼະ ຫຼືວ່າເລື່ອງກະເທີບຂອງບ່າວຈ່ອຍ. ບ່າວຈ່ອຍກໍມີຂ່າວດີເນາະພີ່ນ້ອງ ຊິມາແຈ້ງ FC ນຳ ກໍມາບອກ FC ທີ່ວ່າຄົນທີ່ FC ບ່າວຈ່ອຍຫັ້ນແຫຼະພີ່ນ້ອງເນາະ ກໍມາແຈ້ງກະວ່າບ່າວຈ່ອຍມີຫຍັງຊິມາແຈ້ງ FC ເລື່ອງຂ່າວດີ ຖືວ່າເລື່ອງໃຫຍ່ເດ້ພີ່ນ້ອງເອີຍ ສຳລັບບ່າວຈ່ອຍ. ແຕ່ວ່າສຳລັບ FC ບາງຄົນກໍແລ້ວແຕ່ ມາຟັງນຳກັນພີ່ນ້ອງວ່າຊິເປັນຫຍັງເນາະ. ນີ້ແຫຼະພີ່ນ້ອງເນາະ ຫຼັງຈາກເພິ່ນຈະວ່າ ບ່າວຈອຍມາຖ່າຍຣີວິວເຮືອນໃຫ້ພໍ່ແມ່ພີ່ນ້ອງເບິ່ງ FC ເນາະ. ກັບບ່າວຈອຍກະ ຂ່າວດີຄືມີຜູ້ໃຫຍ່ໃຈດີ ຫຼືວ່າຜູ້ໃຫຍ່ໃຈດີທ່ານໜຶ່ງເນາະ ເພິ່ນຍື່ນມືມາຊ່ວຍທາງບ່າວຈອຍເນາະ ເກາະກະເທີບ ເກາະກະເທີບເຮືອນໃຫ້ບ່າວຈອຍນັ້ນແຫຼະພີ່ນ້ອງເນາະ. ກະບ່າວຈອຍດີໃຈ ແລ້ວກໍຈົນຕື່ນເຕັ້ນແຫຼະພີ່ນ້ອງເນາະ ດີໃຈຫຼາຍພີ່ນ້ອງເອີຍເນາະ ທີ່ວ່າເພິ່ນເຫັນຄລິບບ່າວຈອຍແລ້ວເພິ່ນກໍສົ່ງເງິນມາຈຳນວນໜຶ່ງພີ່ນ້ອງເນາະ ທີ່ວ່າມາເກາະກະເທີບໃຫ້ບ່າວຈອຍ ກໍຖືວ່າກ້ອນໃຫຍ່ເຕີບ ກ້ອນໃຫຍ່ແຫຼະພີ່ນ້ອງເນາະ. ສຳລັບບ່າວຈອຍຖືວ່າກ້ອນໃຫຍ່ ກະຂອບບຸນຂອບຄຸນແມ່ໃຈດີໃຈບຸນເນາະ ຢູ່ຕ່າງປະເທດ ຢູ່ USA ພີ່ນ້ອງເນາະ ທີ່ວ່າເພິ່ນໃຫ້ບ່າວຈອຍເກາະກະເທີບພີ່ນ້ອງເນາະ ເລື່ອງເຮືອນນີ້ແຫຼະພີ່ນ້ອງເນາະ. ນີ້ແຫຼະຂ່າວດີ ຄືເງິນຈຳນວນນີ້ກໍຖືວ່າເງິນກ້ອນໂຕນັ້ນແຫຼະເນາະ. ສຳລັບບ່າວຈອຍກໍດີໃຈ ກໍຊິໄດ້ຫຍັງ ກໍຫຼັງຈາກບ່າວຈອຍເສັດພາລະກິດເລື່ອງບຸນນີ້ແຫຼະ ເລື່ອງທຳບຸນ ຫຼືວ່າບຸນແຈກເຂົ້ານັ້ນແຫຼະພີ່ນ້ອງເນາະ. ກະບ່າວຈອຍກໍຊິເອົາເງິນສ່ວນທີ່ເພິ່ນສົ່ງມາໃຫ້ບ່າວຈອຍເກາະກະເທີບ ບ່າວຈອຍກໍຊິໄປຊື້ເຄື່ອງຊື້ຂອງມາໄວ້ເຮັດກະເທີບເຮືອນຂອງບ່າວຈອຍນັ້ນແຫຼະພີ່ນ້ອງເນາະ. ນັ້ນແຫຼະ ບ່າວຈອຍກໍໄດ້ເງິນກ້ອນໂຕນັ້ນແຫຼະພີ່ນ້ອງເນາະ. ກະມາລຸ້ນນຳກັນວ່າຊິເປັນເທົ່າໃດ ກະຍັງບໍ່ສະເຫຼີຍພີ່ນ້ອງເນາະ ຊິມາສະເຫຼີຍຕອນທ້າຍຄລິບ. ພໍ່ແມ່ພີ່ນ້ອງເຂົາດູໃຫ້ຈົບຄລິບ ພີ່ນ້ອງອາດຊິຮູ້ຈັກເນາະວ່າເງິນກ້ອນໂຕຈຳນວນເທົ່າໃດ ວ່າຊິຊື້ເຄື່ອງຊື້ຂອງພໍສ່ຳໃດ ບ່າວຈອຍກໍເອົາສ່ຳນັ້ນແຫຼະພີ່ນ້ອງເນາະ. ຕາມທີ່ວ່າແມ່ເພິ່ນໃຫ້ບ່າວຈອຍ ບ່າວຈອຍກໍເອົາມາຊື້ເຄື່ອງຊື້ຂອງເຮັດເຮືອນນີ້ແຫຼະພີ່ນ້ອງເນາະ. ກໍກະເທີບອອກມາພໍໄດ້ຊົນຝົນເນາະ ເພາະວ່າໃຫ້ມັນກວ້າງກວ່າເກົ່າ ຝົນຕົກມັນກໍຊິບໍ່ເປື້ອນໜ້າບ້ານເຮົາຫັ້ນນະພີ່ນ້ອງ ໜ້າເຮືອນເຮົາມັນກໍຊິໃຫ້ກວ້າງໃຫ້ຂວາງ. ເວລານັ້ນກະເຮົາຄ່ອຍວ່າອີກທີໜຶ່ງວ່າຊິເຮັດແນວໃດ ເອົາຈັ່ງໃດຕໍ່ພີ່ນ້ອງເນາະ. ຖ້າເຮົາມີເງິນມີຄຳ ເຮົາກໍຄ່ອຍເຮັດມັນ ຖ້າວ່າເຮົາຍັງບໍ່ມີເງິນບໍ່ມີຄຳ ກໍເອົາຊ່ຳທີ່ແມ່ເພິ່ນຝາກມາໃຫ້ເຮົາ ເຮັດຊ່ຳເງິນ ພໍ່ແມ່ພີ່ນ້ອງເນາະ ໄດ້ຊ່ຳໃດເຮົາເຮັດຊ່ຳນັ້ນນະນະພີ່ນ້ອງ. ນີ້ແຫຼະພີ່ນ້ອງເນາະ ໄດ້ຊ່ຳໃດເຮົາກໍເຮັດຊ່ຳນັ້ນ ທີ່ວ່າຕາມທີ່ແມ່ໃຫຍ່ໃຈດີເນາະ. ນີ້ແຫຼະພີ່ນ້ອງເອີຍ ທີ່ບ່າວຈອຍມາແຈ້ງ FC ກໍຖືວ່າເລື່ອງເຮືອນຂອງບ່າວຈອຍນີ້ ໃນເມື່ອທີ່ຕອນທີ່ບ່າວຈອຍລົງຕອນນັ້ນກະ FC ກະຜູ້ບໍ່ມັກເພິ່ນກະວ່າບ່າວຈອຍໄດ໋ພີ່ນ້ອງ ກະບໍ່ວ່າກັນພີ່ນ້ອງ ແລ້ວແຕ່ເພິ່ນເນາະ. ເພິ່ນວ່າບ່າວຈອຍກະຂອບໃຈເພິ່ນ ຜູ້ເພິ່ນມັກກະຂອບບຸນຂອບຄຸນເພິ່ນຫຼາຍໆ ພີ່ນ້ອງເນາະ. ນີ້ແຫຼະເລື່ອງເຮືອນເລື່ອງຊານ ບ່າວຈອຍກະມີຜູ້ໃຫຍ່ໃຈດີຊິຊື້ເຄື່ອງຊື້ຂອງມາໃຫ້ບ່າວຈອຍເກາະກະເທີບ ບ່າວຈອຍດີໃຈຫຼາຍພີ່ນ້ອງເອີຍ ຈົນເວົ້າຫຍັງບໍ່ຖືກເລີຍແຫຼະພີ່ນ້ອງເນາະ. ກະຖ້າຜິດພາດປະການໃດ ບ່າວຈອຍຂໍໂທດຂໍອະໄພນຳພີ່ນ້ອງເນາະ. ບ່າວຈອຍດີໃຈທີ່ວ່າມີແມ່ໃຈດີຢູ່ USA ນັ້ນແຫຼະ ທີ່ເຫັນບ່າວຈອຍຖ່າຍຄລິບ ແລ້ວກໍເພິ່ນຢາກຊ່ອຍເຮັດກະເທີບ ກະເທີບເຮືອນເນາະພີ່ນ້ອງເນາະ ເລື່ອງເຮືອນນັ້ນແຫຼະ. ກະດີໃຈພີ່ນ້ອງເອີຍ ຈົນເວົ້າບໍ່ຖືກແຫຼະ ກະໄດ້ແລ້ວພີ່ນ້ອງເນາະ. ກະຈັ່ງໃດກະເຄື່ອງຂອງກະຍັງບໍ່ມາດອກພີ່ນ້ອງເນາະ ເພາະວ່າເຮົາກະຍັງບໍ່ໄດ້ໄປສັ່ງ ເພາະວ່າເຮົາກະໄດ້ຮັບເງິນມາແລ້ວ ພໍ່ແມ່ພີ່ນ້ອງເນາະ. ກະໄດ້ຮັບເງິນມາແລ້ວ ເຮົາກະຊິມາດຳເນີນການຕໍ່ ແລ້ວພາລະກິດ ບ່າວຈອຍກະຊື້ເຄື່ອງຊື້ຂອງມາກະເອົາຂຶ້ນເນາະ. ຖ້າວ່າເຄື່ອງຂອງເຮົາຄົບ ໜ້າຊິໄດ້ຢູ່ພີ່ນ້ອງເນາະ ເລື່ອງຫຼັງຄາ ແລ້ວກະເສົາ ແລ້ວກະໄມ້ນີ້ ແລ້ວກະທີ່ເຫຼືອກໍໄວ້ກ່ອນພີ່ນ້ອງເນາະ. ເຮົາເອົາຊ່ຳເງິນເຮົາພໍພີ່ນ້ອງເນາະ ເຮົາກໍບໍ່ດີ້ນລົນຫຍັງມາກມາຍ ຖ້າເຮົາມີເຮົາກໍເຮັດຕໍ່ພີ່ນ້ອງເນາະ. ເຮົາກໍຄ່ອຍເຮັດໄປເລື້ອຍໆ ພໍ່ແມ່ພີ່ນ້ອງເນາະ. ເລື່ອງເຮືອນເລື່ອງຊານ ກໍພໍພຽງແຕ່ໄດ້ເກາະກະເທີບອອກໃຫ້ມັນວິດໜ້າບ້ານ ແລ້ວກະເປັນທີ່ດີຫັ້ນແຫຼະພີ່ນ້ອງເນາະ. ມັນຍັງກວ້າງຍັງຂວາງ ເວລາແດດ ເວລາຝົນຕົກ ເຮົາກໍຊິແບບ ມັນກໍຊິບໍ່ເລາະບໍ່ເປື້ອນໜ້າບັນໄດເຮົາ ຫຼືວ່າໜ້າເຮືອນເຮົາພີ່ນ້ອງເນາະ. ນີ້ແຫຼະກໍຖືວ່າດີໃຈ ໂອ້ຍ ດີໃຈແຮງຫຼາຍພີ່ນ້ອງ ດີໃຈຈົນແບບໃຈເຕັ້ນປຶບໆໆ ບໍ່ຈອຍຄິດວ່າຊິບໍ່ມີ ຕອນສຸດທ້າຍກໍມີພີ່ນ້ອງ. ນີ້ແຫຼະ ເພິ່ນເຫັນເນາະພີ່ນ້ອງ ເພິ່ນກໍຢາກຊ່ອຍ ຄືວ່າແບບນີ້ແຫຼະພີ່ນ້ອງເນາະ. ກໍດີໃຈນຳໂຕເອງຫຼາຍໆຫັ້ນແຫຼະ ດີໃຈນຳໂຕເອງຫຼາຍໆ ພີ່ນ້ອງເນາະ ທີ່ວ່າມີຜູ້ໃຫຍ່ໃຈດີເພິ່ນເຫັນ ແລ້ວກໍອີ່ຕົນບໍ່ຈອຍນັ້ນແຫຼະ ທີ່ວ່າບໍ່ຈອຍກໍເຮັດຢູທູບມານີ້ກໍດົນ ພໍ່ແມ່ພີ່ນ້ອງ ກໍບໍ່ໄດ້ມີຄົນເບິ່ງແບບອັນນັ້ນປານໃດດອກພີ່ນ້ອງເອີຍເນາະ. ຄົນເບິ່ງກໍແຕ່ລະອັນນັ້ນບໍ່ຈອຍກໍບໍ່ໄດ້ໄດ້ດອກພີ່ນ້ອງເນາະ ກໍຈົນບໍ່ພໍໃຊ້ນັ້ນແຫຼະພີ່ນ້ອງເນາະ. ເລື່ອງເຮັດຢູທູບນີ້ກໍເຮັດໄປ ພໍ່ແມ່ພີ່ນ້ອງ ເຮົາຢູ່ບ້ານເຮົາກໍບໍ່ໄດ້ເຮັດຫຍັງ ຢູ່ກໍແມ່ນວ່າຢູ່ຊື່ໆ ຈັ່ງຊັ້ນຈັ່ງຊີ້ກໍບໍ່ໄດ້ພີ່ນ້ອງເນາະ. ເຮົາກໍຊິບໍ່ກຸ້ມຄອບບໍ່ກຸ້ມຄົວ ເຮົາເຮັດໄປໄດ້ຊ່ຳໃດກໍເອົາພີ່ນ້ອງ ພໍໄດ້ລ້ຽງລູກລ້ຽງເຕົ້າເນາະ. ຄືບໍ່ຈອຍເວົ້ານັ້ນແຫຼະພີ່ນ້ອງເນາະ ກະຂອບບຸນຂອບຄຸນແມ່ໃຫຍ່ໃຈດີໃຈບຸນທີ່ວ່າເພິ່ນຊ່ອຍເຂົ້າມາເນາະ ກະເລື່ອງເຮັດກະເທີບເຮືອນບໍ່ຈອຍນີ້ແຫຼະພີ່ນ້ອງເນາະ. ບໍ່ຈອຍກະດີໃຈແຫຼະພີ່ນ້ອງ ທີ່ວ່າມີເພິ່ນຍື່ນມືເຂົ້າມາ ແລ້ວກະໃຫ້ບໍ່ຈອຍໄດ້ມືນຕາອ້າປາກ ຫຼືວ່າໄດ້ກະເທີບ ກໍມີແຕ່ຄຳຂອບບຸນຂອບຄຸນເພິ່ນຫຼາຍໆ ພີ່ນ້ອງເນາະ. ໃຫ້ເພິ່ນຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈພີ່ນ້ອງເນາະ. ໃຫ້ເພິ່ນແບບບຸນຮັກສາ ເທວະດາຄຸ້ມຄອງເພິ່ນພີ່ນ້ອງ ໃຫ້ເພິ່ນຢູ່ອາຍຸ 100 ພັນສາພຸ້ນແຫຼະພີ່ນ້ອງເນາະ. ໃຫ້ເພິ່ນຢູ່ດີມີແຮງ ເພິ່ນເຮັດຫຍັງຂໍໃຫ້ເພິ່ນຂຶ້ນ ໃຫ້ເພິ່ນເກີນ ໃຫ້ເພິ່ນລຸລ່ວງຕາມທີ່ເພິ່ນເຮັດເນາະພີ່ນ້ອງ. ຄືທາງບໍ່ຈອຍນີ້ກະບໍ່ມີຫຍັງມາປຽບທຽບວ່າ ຊິວ່າບຸນຄຸນຄັ້ງນີ້ທີ່ໃຫຍ່ຫຼວງ ທີ່ວ່າເພິ່ນມາຊ່ອຍບໍ່ຈອຍນີ້ ອັນນີ້ຂໍໃຫ້ບຸນຄັ້ງນີ້ ໃຫ້ໄປຮອດໄປເຖິງເພິ່ນ ໃຫ້ເພິ່ນແບບຢູ່ດີມີແຮງຫັ້ນນະພີ່ນ້ອງເນາະ. ໃຫ້ເພິ່ນຢູ່ດີມີແຮງ ແລ້ວກະສຸກກາຍສະບາຍໃຈພີ່ນ້ອງເນາະ. ກະຈົນເວົ້າບໍ່ຖືກຫັ້ນນະພີ່ນ້ອງ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳ FC ເນາະ ຫຼືວ່າແມ່ເພິ່ນເບິ່ງຄລິບກໍໄດ້ ຖ້າລູກເວົ້າຜິດຕົວໃດກໍລູກຂໍໂທດຂໍອະໄພນຳ ເພາະວ່າຕື່ນເຕັ້ນຫຼາຍພີ່ນ້ອງ ເວົ້າບໍ່ຖືກເນາະ ຕື່ນເຕັ້ນກະເລີຍ ບໍ່ຈອຍກະເວົ້າບໍ່ຄ່ອຍເກັ່ງປານໃດພີ່ນ້ອງເນາະ ກະຄຳພູດອາດຊິເກະໆກະໆ ອາດຊິສະຫຼັບສັບໄປສັບມາຫັ້ນນະພີ່ນ້ອງເນາະ. ກະຢາກໃຫ້ພໍ່ແມ່ພີ່ນ້ອງ FC ນີ້ຊ່ວຍເບິ່ງຄລິບບໍ່ຈອຍນຳແດ່ພີ່ນ້ອງເນາະ ເປັນກຳລັງໃຈໃຫ້ບໍ່ຈອຍ ຄົນລະໄລ້ ຄົນລະແຊເນາະ ເປັນກຳລັງໃຈ ບໍ່ຈອຍກໍດີໃຈເດ້ພີ່ນ້ອງ. ເບິ່ງຄລິບບໍ່ຈອຍກໍພໍໃຫ້ບໍ່ຈອຍມີລາຍໄດ້ເລັກໆນ້ອຍໆເນາະ. ຖ້າວ່າ FC ເພິ່ນຜູ້ມັກ ເພິ່ນຜູ້ແພງບໍ່ຈອຍນັ້ນແຫຼະພີ່ນ້ອງເນາະ ກໍຢາກໃຫ້ເພິ່ນເປັນກຳລັງໃຈໃຫ້ເບິ່ງຄລິບບໍ່ຈອຍ. ບໍ່ຈອຍລົງຄລິບໃດກໍສະໝ້ອຍສະໝ້ອຍ ບໍ່ຮູ້ວ່າເປັນຫຍັງ ເພິ່ນບໍ່ເຫັນບໍ່ ຫຼືວ່າຄລິບບໍ່ຈອຍບໍ່ເດ້ງບໍ່ ຫຼືວ່າເປັນຫຍັງພີ່ນ້ອງເນາະ. ຄືໄປຖ່າຍນຳກັນກັບໝູ່ຄືກັນ ຂອງໝູ່ບັດຄືວ່າມີຄົນເບິ່ງ ບັດຂອງບໍ່ຈອຍລົງໄປຄືສະໝ້ອຍສະໝີ ບໍ່ຮູ້ວ່າເພິ່ນບໍ່ເຫັນບໍ່ ຫຼືວ່າແນວໃດພີ່ນ້ອງເນາະ. ບໍ່ຈອຍກໍບໍ່ຮູ້ຄືກັນ ຫຼືວ່າເພິ່ນປິດກັ້ນຄລິບບໍ່ຈອຍ ມັນບໍ່ດັນຟີດບໍ່ ຫຼືວ່າແນວໃດ ບ່າວຈ່ອຍກໍບໍ່ຮູ້ ຄືວ່າຄົນຕິດຕາມບ່າວຈ່ອຍກໍຫຼາຍຢູ່ເດ້ພີ່ນ້ອງເນາະ ກໍ 30,000 ປາຍເນາະ ກໍຄືງຽບລົງໄປກໍງຽບສະໝ້ອຍສະໝີພີ່ນ້ອງ ງຽບ ແບບວ່າຄືແບບຄົນຕິດຕາມບໍ່ເຫັນ ຫຼືວ່າຈັ່ງໃດພີ່ນ້ອງ ເພາະວ່າເພິ່ນຕິດຕາມແລ້ວ ເພິ່ນບໍ່ໄດ້ເບິ່ງບໍ່ພີ່ນ້ອງ ຫຼືວ່າຈັ່ງໃດພີ່ນ້ອງເນາະ ຫຼືວ່າເພິ່ນບໍ່ເຫັນເນາະ ກະຢາກໃຫ້ພໍ່ແມ່ພີ່ນ້ອງ FC ເບິ່ງຄລິບບ່າວຈ່ອຍ ເປັນກຳລັງໃຈໃຫ້ບ່າວຈ່ອຍພີ່ນ້ອງເນາະ. ມື້ນີ້ກະບ່າວຈ່ອຍກໍຍັງຢູ່ເຮືອນຄືເກົ່ານີ້ແຫຼະ ຄືວ່າເລື່ອງກະເທີບເຮືອນ ປະເດັນທີ່ບ່າວຈ່ອຍມາເວົ້າເນາະ ບ່າວຈ່ອຍກໍໄດ້ເງິນກ້ອນໂຕກະ 1,000 ຫຼຽນພີ່ນ້ອງເນາະ ທີ່ວ່າມາເຮັດເລື່ອງເກາະເຮືອນນີ້ແຫຼະ ບໍ່ຮູ້ວ່າໄປຊື້ເຄື່ອງຊື້ຂອງກ່ອນພີ່ນ້ອງເນາະ ສຸດທ້າຍຄື 1,000 ຫຼຽນ ຄືວ່າໄປຊື້ເຄື່ອງຊື້ຂອງມາ ແລ້ວກະຊິມາເຮັດວ່າມັນໄດ້ຫຍັງແດ່ ມີຫຍັງແດ່ ເຮົາກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ເລື່ອງລາວ ເລື່ອງເຮືອນເລື່ອງຊານຂອງບ່າວຈ່ອຍນີ້ແຫຼະພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ FC ເນາະ ຝາກກົດໄລກົດແຊກົດຕິດຕາມ ເປັນກຳລັງໃຈ ຖ້າວ່າບ່າວຈ່ອຍຜິດພາດປະການໃດ ບ່າວຈ່ອຍກໍຂໍໂທດຂໍອະໄພນຳໄວ້ຕົງນີ້ພີ່ນ້ອງເນາະ. ປະເດັນທີ່ບ່າວຈ່ອຍມາເວົ້າກະເລື່ອງເຮືອນນີ້ແຫຼະ ເລື່ອງເກາະເຮືອນ ບໍ່ມີຫຍັງດອກພີ່ນ້ອງເນາະ ກະຄືວ່າເລື່ອງໃຫຍ່ອີກເລື່ອງໜຶ່ງເນາະ ສຳລັບບ່າວຈ່ອຍ ທີ່ບ່າວຈ່ອຍໄດ້ຮັບ ກໍຖືວ່າເປັນຂອງຂວັນຊິ້ນໃຫຍ່ພີ່ນ້ອງເນາະ. ດີໃຈຫຼາຍເດ້ພີ່ນ້ອງ ຈົນເວົ້າບໍ່ຖືກ ເວົ້າອາດຊິສະຫຼັບໄປສະຫຼັບມາ ກໍຂໍໂທດຂໍອະໄພນຳ FC ໝົດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເນາະ. ກໍຝາກເປັນກຳລັງໃຈໃຫ້ບ່າວຈ່ອຍແດ່ເດີ ຊ່ວຍເບິ່ງຄລິບບ່າວຈ່ອຍແດ່ ເພາະວ່າບ່າວຈ່ອຍກໍບໍ່ມີຫຍັງຫຼາຍພີ່ນ້ອງ. ຄລິບນີ້ບ່າວຈ່ອຍກໍຂໍຈົບຄລິບໄວ້ກ່ອນພີ່ນ້ອງເນາະ ກະຖ່າຍແບບສັ້ນໆ ບໍ່ໄດ້ຖ່າຍຍາວຫຍັງມາກມາຍດອກພີ່ນ້ອງເນາະ. ໂອເຄພີ່ນ້ອງເນາະ ຄລິບນີ້ກໍບ່າວຈ່ອຍຂໍຈົບຄລິບພຽງເທົ່ານີ້ແລ້ວ ກໍຂໍຂອບບຸນຂອບຄຸນແມ່ໃຈດີໃຈບຸນ ຂໍໃຫ້ເພິ່ນຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ແລ້ວກໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນນັ້ນແຫຼະເນາະ. ຄິດຈັ່ງໃດ ນີ້ແຫຼະພີ່ນ້ອງ ຈົບຄລິບໄວ້ແຄ່ນີ້ແລ້ວພີ່ນ້ອງເນາະ. ສະຫວັດດີ ແລະ ສະບາຍດີ ສະບາຍດີພີ່ນ້ອງ FC ທີ່ຮັກແພງ ບາຍບາຍ.